ງິນເຮົານີ້ແຫຼະ. ບໍ່ແລ້ວກະຈະຖືມາເທົ່າໃດ? ກິນເຂົ້າກັນເນາະ ກິນເຂົ້າກັນເນາະ. ເລີ່ມຈະອີ່ມໄວບໍ່? ນ້ອຍໜຶ່ງ ນ້ອຍອີ່ມແລ້ວ. ອ້າວ ບໍ່ຕ້ອງເກງໃຈຮະ ບໍ່ ເຮີ້ຍ ກິນໂລດ ບໍ່ ເຮີ້ຍ ເກງໃຈ. ເອົາ ໂອ້ ຈະເກງໃຈ. ບໍ່ ອີ່ມແລ້ວ ກິນນຳກັນ. ເຮົາກໍອີ່ມແລ້ວ. ກໍອີ່ມ ກໍອີ່ມ ຢາຈ້ະ. ຢາເຮົາກິນຈ້ະ. ເປັນຢ້ານນ້ອງຜູ້ຊາຍບໍ່ອີ່ມນະ. ບໍ່ ຫ້ອງກໍບໍ່ຖືໄດ້ກວ້າງ. ອີ່ມແລ້ວເບິດໄດ໋. ເບິດເລີຍ ເບິດເລີຍ. ຄືລະ 200,000 ກັນນັ່ງບຽດກັນນີ້ ຫ້ອງບໍ່ແກ້ວນ້ອຍກວ່າອີກເນາະ. ແມ່ນ ຫ້ອງບໍ່ແກ້ວບໍ່ຄືກັນ ແຕ່ວ່າ 200,000 ຄືກັນ. ລາຄາ ເປັນລາຄາເຕີບ ແລະ ສ່ວນເງິນເນາະ ຊິເຮັດເຮືອນເຮັດຊານນ້ອງເພິ່ນນະມາແຕ່ໃສ ກະຖ້າບໍ່ມີຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍເຂົ້າມາ ກະຊິເອົາເງິນຈຳນວນທີ່ນ້ອງເພິ່ນໄດ້ຈາກຊ່ວຍເຫຼືອມາຫັ້ນແຫຼະ ມາເຮັດສ້າງໃຫ້ນ້ອງເພິ່ນເອງ. ຍົກຕົວຢ່າງກະຄືເຮົາ ນ້ອງເພິ່ນນີ້ ເຫັນເຈ້ນ້ອງມາມອບໃຫ້ 130 ເນາະ 130 ລ້ານ ກໍເອົາຕົວ 30 ລ້ານນະ ເອົາມາບູລະນະເຮືອນຊານ. ແມ່ນ ເຮັດເຮືອນເຮັດຊານ ພີ່ນ້ອງ. ຄືອັນເພິ່ນເວົ້າເອງຫັ້ນນະ ພີ່ນ້ອງ ວ່າເພິ່ນກໍຊິເອົາປາຍມັນນະມາສ້ອມແຊມເຮືອນ. ແມ່ນ ແລ້ວທີມງານກໍເລີຍວ່າປຶກສາກັນວ່າ ຄັນວ່ານັ້ນກໍໂອເຄເນາະ ໃຫ້ເຈົ້າ ເພິ່ນກໍວ່າ ແລະ ສ່ວນທີ່ເຫຼືອລາວຊິເອົາໄວ້ຫຍັງ ລາວກໍເອົາໄວ້ຊື້ຢູ່ຊື້ກິນ ລ້ຽງລູກລ້ຽງເຕົ້າໃນອະນາຄົດຫັ້ນແຫຼະ ພີ່ນ້ອງ. ແມ່ນ ເພາະວ່າຕໍ່ໄປລາວແຮ່ງຊິລຳບາກ ລຳບາກຄືແບບໃດ ລຳບາກຜົວກໍບໍ່ມີ. ນ້ອງຖາມວ່າ ອ້າຍຖືມາເທົ່າໃດເນາະ? ໂດຍ ອ້າຍຖືມາ 2 ລ້ານຄືກັນ. ແມ່ນ ມັນເບິ່ງ ອາດຊິເບິ່ງກ່ອນ ວ່າມັນຊິຄຸ້ມບໍ່ມື້ອື່ນນີ້. ຄັນບໍ່ຄຸ້ມກໍແມ່ນເທົ່າໃດ ຈຳເປັນແຫຼະ ພີ່ນ້ອງເອີຍ ຈະໄດ້ຢືມນະ ຢືມໃຜຕິ ຢືມໃຜກໍໄດ້ ຊິຢືມບ່າວນິວ ເຈົ້າບໍ່? ຢືມໄປເດີບ່າວນິວເດີ ເບິ່ງຄລິບນີ້ກໍເດີ ໂອນມາໃຫ້ແດ່ເດີ. ຈັກບ່າວນິວກັບບ່າວບີ້ຫັ້ນແຫຼະ ໄດ້ສະມີໝູ່ສ່ຳນັ້ນ ມີໝູ່ສ່ຳນັ້ນ ກິນຢືມສ່ຳນັ້ນແຫຼະ. ຢ່າງມາຍາກ ມາຍາກກໍບໍ່ມີຕິ. ນີ້ເດີ ໜຶ່ງ ສອງ ສາມ ໄດ້ເງິນ 320,000 ເບິດມື້ ບໍ່ພໍ ຈ່າຍຄ່າຫ້ອງກໍໄປແລ້ວ. ກໍກິນເຮົາອີກເດ້ ໄປມັດແຂນນ້ອງເພິ່ນອີກ. ແມ່ນ ເຍົາ ເພາະວ່າເພິ່ນເຍົາເພິ່ນ ຫັ້ນແຫຼະ ຄືກັນນັ້ນແຫຼະ ເຮົາກໍໄດ້ເງິນສອງສາມແສນໜຶ່ງ ພີ່ນ້ອງເອີຍ. 2 ລ້ານໄດ້ເທົ່າໃດ ປະມານຈັກພັນ? ນັບ ດັງເປັງ ມັນເຂົ້າອີກບໍ່ໄມເນາະ ເຂົ້າຢູ່ດອກເນາະ ພີ່ນ້ອງເອີຍເນາະ. ມັນຂຶ້ນຂຽວໆຢູ່ບໍ່? ຂຶ້ນເນາະ ຂຶ້ນ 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 ຂຶ້ນ. ໂອເຄ ເຮັດຫຍັງ? ຂຶ້ນເບິດສອງອັນເນາະ. ແລ້ວໄມມັນບໍ່ໄດ້ເປີດ ມັນບໍ່ມັກເປີດເອງເດ້. ເຮັດຫຍັງ ເຮັດຫຍັງ? ນີ້ຮະ ກຳລັງຊິກິນເຂົ້າ. ກິນເຂົ້າ ແລ້ວຫິວເຂົ້າເລີຍ ເດິກເລີຍ. ຈັກໂມງ? 9 ໂມງປາຍ. 9 ໂມງປາຍ. ໂດຍ ຫາກອາບນ້ຳແລ້ວ ພີ່ນ້ອງເອີຍ ຫິວເຂົ້າ. ອັນນີ້ວ່າຊິບໍ່ຫິວ ໃຄແຕ່ ນ້ອງພັດໄຊອາບນ້ຳຕັ້ງແຕ່ອັນ 8 ໂມງ ຈົນຮອດ 9 ໂມງ ເຫັນ ຈັກເພິ່ນຖູໃສ່ ໂອ້ໂຫ ໃຫຍ່ປານນັ້ນບໍ່ເລີຍ. ຮະ ຄືວ່າກະຕົນກະໂຕກັນນ້ອຍໆໜຶ່ງ. ໂຢ ທີແລກຄົນລາວອາບນ້ຳເນາະ ຄືກະອາບດົນຢູ່. ນັ່ງໂລດເດ້ ຄືວ່າຕົວເອງອາບດົນຢູ່ປະມານ ມື້ນີ້ສະຫົວນີ້ປະມານເຄິ່ງຊົ່ວໂມງພຸ້ນຈັກ. ບໍ່ເຫິງອີ່ຫຼີອາບນ້ຳເດີ ອາບເຫິງກວ່າເມຍບໍ່ຍາວອາບອີກ. ນ້ອງເຮົາແຮ່ງເຫິງ ຜູ້ຊາຍ ມ.1 ນະ. ບໍ່ ໂອ້ໂຕ ຍັງບໍ່ໃຫ້ເວົ້າເລີຍ ຄວາມເຫິງ. ບໍ່ ແມ່ເຮົາກັບນ້ອງສາວນີ້ອາບນ້ຳນີ້ ບໍ່ເທົ່ານັ້ນ 5 ນາທີເວົ້າຊ້ຳ. ຄືກັນ ອ້າຍກໍບໍ່ໄດ້ເຄີຍອາບເຫິງເດ້ ແຕ່ວ່າເຮົານີ້ແນວເຮົາບໍ່ດົນຢູ່. ເພິ່ນວ່າເພິ່ນໃຫຍ່ບໍ່ເນາະ? ຮະ ກໍບໍ່ ເພິ່ນຄິດວ່າກະຕົນກະໂຕເພິ່ນໃຫຍ່ບໍ່? ກໍບໍ່ໄດ້ໃຫຍ່ແຫຼະ ກໍສ່ຳເຫັນນີ້ແຫຼະ ກໍແຕ່ວ່າມັນ ຖູຍັງລຽດແທ້. ນ້ຳມັນຄ່ອຍ ໄດ໋ ມັນຊິບໍ່ຕະຫຼອກເບິດບໍ່ເນາະ? ນ້ຳມັນຄ່ອຍ. ໂອ້ ເພາະວ່າເພິ່ນອາບຕັ້ງແຕ່ 8 ໂມງເຄິ່ງ ບໍ່ຍັງຄຸຍກັບລູກຈົນແລ້ວ 9 ໂມງປາຍຕິ. ເກີນ ພີ່ນ້ອງເອີຍເນາະ. ມາ ມາກິນເຂົ້າ ກິນເຂົ້າ ພີ່ນ້ອງ ໄດ້ຫຍັງກິນ? ກະນີ້ແຫຼະ ສັ່ງຜັດກະເພົາມາກ່ອງດຽວໜຶ່ງໄດ໋ ກ່ອງດຽວໜຶ່ງ ແຕ່ວ່າເພິ່ນເອົານີ້ໃຫ້ສອງອັນ. ກິນນຳກັນ. ຫິວຢູ່ບໍ່ຊະ? ຫິວຢູ່. ຫາສາຫິວເລີຍ. ບໍ່ກິນກໍໄດ້ເຈົ້ານະ ອາດຊິບໍ່ອີ່ມ. ເຮັດແນວໃດຊະເນາະ ຍາມມັນປະຢັດກໍປະຢັດໄປເນາະ. ສອງຄົນກິນນຳກັນເດ້ພີ່ນ້ອງ. ສອງຄົນເດ້ນີ້ພີ່ນ້ອງເອີຍ ກ່ອງໜຶ່ງ. ໃຫ້ໃສ່ຖົງກໍໄດ້ເນາະ. ຮະ ບໍ່ແລ້ວ ຕັກຢູ່ ຕັກກັນແລ້ວເນາະ. ຕັກກັນແລ້ວ ຜົວກັບເມຍ. ກ່ອງສ່ຳເຂົ້າເຊເວັ່ນເນາະ. ກວ່າຢູ່ ຮະ ກວ່າຢູ່ ກວ່າຢູ່ ກວ່າຢູ່. ກໍກວ່າເຂົ້າເຊເວັ່ນຢູ່ເນາະ. ແມ່ນ ອັນນີ້ 40 ອັນນັ້ນ 50 ເອີ 50 ເນາະ. ເຂົ້າກໍຫຼາຍກວ່າຢູ່. ແຕ່ວ່າໄດ້ໄຂ່ດາວພ້ອມ ອັນນີ້ ກວດໄດ້ບໍ່? ເອົາໄດ້ເນາະ. ແລ້ວແຕ່ ແລ້ວແຕ່ ພີ່ນ້ອງເອີຍ ພໍດີມາກິນເຂົ້ານຳກັນເນາະ ກັບທາງໝໍຍາວ ແລະ ນ້ອງກັບໄຊ ກິນເຂົ້າກ່ອງດຽວ ພີ່ນ້ອງເອີຍເນາະ. ກິນກ່ອງດຽວນຳກັນ ກະປະຢັດໄປນຳຫັ້ນລະ ພີ່ນ້ອງເອີຍເນາະ. ແມ່ນ ເພາະວ່າມັນຈັກຊິໄດ້ຢູ່ຈັກມື້ ພີ່ນ້ອງເອີຍ. ເຮົາຕ້ອງປະຢັດໄປກ່ອນ. ຄືວ່າຢູ່ຫຼາຍມື້ນະ ພີ່ນ້ອງ ສັ່ງພິເສດ. ກໍບໍ່ໄດ້ພິເສດແຫຼະ ບໍ່ໄດ້ພິເສດ ທຳມະດາເລີຍ. ແຕ່ນີ້ຍັງກັນ ເສດກໍເສດກວ່າ ແຕ່ຍັງສູ້ມີຈ່າຍເພິ່ນໄດ໋. ກິນໄປແລ້ວ ກິນເພື່ອຢູ່ ພີ່ນ້ອງເນາະ. ເອົາໄປຄັກເລີຍນີ້. ໂອ້ ເອົາບໍ່ໄດ້ແມ່ນຖົງນັ້ນບໍ່? ມີໄມ້ຖູ່ ມີບ່ວງ ມີໄມ້ຈິ້ມແຂ້ວ ແມ່ນບໍ່? ມີທິດຊູ ຄັກແທ້ເລີຍ. ສະບາຍດີເດີພີ່ນ້ອງ. ສະບາຍດີ ເຂົ້າທ່າເວີຍ. ໄມ້ຖູ່ລາວກໍຢ່າງດີຢູ່ເດ້ນີ້. ຂອງແທ້ເດ້ນີ້ເນາະ. ອໍ ບໍ່ໄດ້ແມ່ນໄມ້ອັນຈັ່ງໄພເດ້. ແມ່ນໄມ້ປົກກະຕິເນາະ. ໄມ້ເນື້ອອ່ອນໂລດ ໄມ້ໃຫຍ່ ໄມ້ເປັນທ່ອນໂລດນະ. ອ້າວ ນະ ນີ້ ຫັກຄືກັນເດ້ ເຮັດ ມັນເອົາປັນຫາ ຢ້ານແຕ່ມັນບາດປາກແຫຼະເນາະ. ກຳລັງຍອກ ກັບມີໜໍ່ໄມ້ຕົ້ມນຳພີ່ນ້ອງເນາະ. ໜໍ່ໄມ້ຕົ້ມນີ້ກະ ຊື້ ບໍ່ຕຽງຊື້ ບາງແລງນີ້ພີ່ນ້ອງ ຍ່າງເລາະຕະຫຼາດແລງນຳເດັກນ້ອຍເນາະ. ໂອ້ຍ ແຈ່ວເຮົາຖິ້ມເລີຍເນາະ. ແຈ່ວຫຍັງນະ? ແຈ່ວບັກຫຼານະ. ກິນເຂົ້າ ກິນເຂົ້າມາ ມາເດີພີ່ນ້ອງເດີ. ກິນແຈ່ວບໍ່ນີ້? ແມ່ນ ຍັງບໍ່ໄດ້ຈິ້ມດອກ. ມາ ມາ ເອົາເລີຍເນາະ. ເອົາ ມາພີ່ນ້ອງ ມາກິນເຂົ້ານຳກັນ. ຊິວ່າປະຢັດກໍແມ່ນພີ່ນ້ອງເອີຍ ເພາະວ່າ ເພາະຫຍັງ? ຮະ ເວົ້າຕົງໆນີ້ແຫຼະພີ່ນ້ອງ ເພາະເງິນເຮົານີ້ແຫຼະ. ແລ້ວກໍຈະຊື້ມາເທົ່າໃດ? ກິນເຂົ້າກັນເນາະ. ກິນເຂົ້າກັນເນາະ. ເຄື່ອງຈະອີ່ມໄວບໍ່? ນ້ອຍຍັງເຫັນ ຍາວໃຫ້ ມາພີ່ນ້ອງເດີ ດຽວກິນເຂົ້າຈັ່ງລົມກັນເນາະ. ຈົບ ມີແນວຊິລົມຢູ່ພີ່ນ້ອງເນາະ. ແຈ່ວກະປິເນາະ. ແຈ່ວກະປິ. ຊິໄດ້ ສົມມຸດວ່າໄປເຮັດວຽກເຮັດງານທາງອື່ນທາງໄກເນາະ ຫ້ອງກະເຊົ່າ ເຂົ້າກະຊື້ ບໍ່ລອດ. ເຂົ້າຫ້ອງຄືກະ 200,000. ແມ່ນຄັບ ຄິດເຫັນແບບຜູ້ເພິ່ນໄປເຮັດວຽກຫັ້ນນະ ແບບຫ້ອງເຂົ້າ ເຂົ້າຊື້. ຖ້າວ່າເປັນຫຍັງບໍ່ຍາວ ຄືຕ້ອງນອນກັບນ້ອງພັດໄຊ ປະຢັດເຂົ້າຫ້ອງ. ແມ່ນ. ຖາມວ່າມີໃຜແດ່ທີ່ບໍ່ຢາກນອນສ່ວນໂຕ? ມັກສະບາຍເນາະ. ໃຜບໍ່ມັກສະບາຍນອນສ່ວນໂຕ ຢາກພວງ ຢາກຕົດ ຢາກເຮັດໃດກໍໄດ້ນະພີ່ນ້ອງ. ແມ່ນ. ຢາກຕົດ ຢາກນອນ ຢາກເຮັດໃດກໍໄດ້ ຢາກນອນຂວ້າງຢູ່ໃດກໍໄດ້ຄັບ. ຕາມຈ່າຍຂະໜາດດຽວ ເພາະວ່າຄອບຄົວຂອງເຮົາ ເຂົາເຈົ້າເຈົ້າຂອງເຮົາເລີຍເນາະ ຖ້າຢູ່ກັບກິນເນາະ ມາຫ່າງໄກ ເພາະວ່າບົດນ້ອຍໆເລີຍເນາະ ມານີ້ ກໍຄືບໍ່ຍາວມານີ້ ມາກະມາດ້ວຍໂຕ ດ້ວຍຫົວໃຈເລີຍເນາະ ເງິນກະ ເງິນໂຕເອງ ແມ່ນ ເງິນໂຕເອງ ທຸກສິ່ງທຸກຢ່າງ ບໍ່ໄດ້ມີຜູ້ຫຼັກຜູ້ໃຫຍ່ຫຍັງເນາະ ບໍ່ມີ ຄືກິນເຂົ້າກິນນ້ຳແຕ່ລະຄາບນີ້ ຄືເງິນໂຕເອງເບິດ ເຊົ່າຫ້ອງກໍເງິນໂຕເອງ ແມ່ນ ອອກກັນ ສາເຫດທີ່ວ່າ ກໍຄຸຍກັບອ້າຍເພິ່ນຕັ້ງແຕ່ຕອນມາແບບ ຄັນໄປນີ້ນອນນຳກັນເນາະອ້າຍວ່າ ເພາະວ່າ ໜຶ່ງ ປະຢັດຄ່າຫ້ອງ ເພິ່ນວ່າ ກິນກະຫານກັນ ກິນກະ ລາງເທື່ອກະທາງເຮືອນຄຽງເພິ່ນຈ່າຍ ເພາະວ່າບ່າວຍາວກັບນ້ອງຜູ້ຊາຍແບບ ກໍບໍ່ເຄີຍນອນນຳກັນເນາະ ມັນກະນອນນຳກັນ ມັນກໍຢາກເກັງໆຢູ່ ໂດຍ ເພາະວ່າເຮົາບໍ່ໄດ້ຖືວ່າສະໜິດ ບໍ່ແມ່ນວ່າສະໜິດ ຊິໄດ້ຫຍອກກັນແບບຕົບກັນປຸ້ງປຸ້ງເປະ ມັນ ໂດຍ ມັນບໍ່ໄດ້ເປັນໝູ່ແບບວ່າຫຍອກກັນເດ້ພີ່ນ້ອງເນາະ ນີ້ຄື ຄັນວ່າໝູ່ກໍອີກແບບໜຶ່ງເນາະ ແບບນ້ອງນຸ່ງຄືນ້ອງຜູ້ຊາຍກໍຮັບເພິ່ນນະ ເປັນອ້າຍເນາະ ມັນນອນເຮົາກໍເກັງກັນຢູ່ ຄືວ່າໄດ້ ເຂົາບໍ່ຊວນ ມັນກໍອີກແບບໜຶ່ງນະ ໝູ່ເດ້ ແມ່ນ ມັນກໍຄົນລະແບບເດ້ ເວລານອນນຳກັນກໍ ບໍ່ ຄັນໝູ່ກໍ ຄັນຍັງບໍ່ເຄີຍນອນນຳກັນເກັງອີກ ໝູ່ກໍຄືວ່າຕຽງນີ້ກໍວ່າອີກ ຄືກັບບໍ່ແກ້ວເຂົາວ່າອີກ ແຕ່ວ່າມັນບໍ່ເທົ່າກັນຄັບ ຕ້ອງ ເວົ້າງ່າຍໆ ໝູ່ກໍຕ້ອງສະໜິດກັນ ເຖິງຈະນອນນຳກັນກໍຈະບໍ່ເກັງກັນ ແມ່ນບໍ່ ມັນຕ້ອງເກັງແນ່ ບໍ່ອີ່ມໄດ້ ບໍ່ໄດ້ວ່າຢ້ານ ບໍ່ໄດ້ວ່າເກັງກັນນີ້ ມັນກໍຢ້ານມັນເບິດ ຢ້ານແຕ່ອັນນັ້ນນີ້ ກິນບໍ່ໄດ້. ພໍລະ ສະໝູນນ້ຳປາເນາະ ເຄັມໆເນາະ ເອົາໄປມາອີ່ມໃສ່ໃນກ່ອງນີ້ຄັບ ອີ່ມເລີຍ ມື້ກິນນຳກັນອີກ ມາຈົບ ອົດເອົາໃຫ້ ດຽວເຮົາຖືກເລກກ່ອນ ຕົວນັ້ນບໍ່ຖືກ ເຮົາຖືກເລກເລີຍ ເຮົາຊິບໍ່ຊື້ໃຫ້ກິນເລີຍ ແຕ່ງເມຍບໍ່? ບໍ່ແມ່ນເຮົາຊິລ້ຽງ ເສຍເງິນໄປແຕ່ງເມຍບໍ່? ແມ່ນ ເສຍເງິນໄປແຕ່ງເມຍ ວ່າຖືກເລກຊິລ້ຽງແລ້ວ ຖືກເລກນີ້ບໍ່ລ້ຽງ ເມືອເລີຍ. ໃຜເຄີຍກິນຜັດກະເພົາກັບໜໍ່ໄມ້ຕົ້ມ? ຄັບ ຄັບ ຄັ້ງແລກໄດ້ເຮົາກະ ເວົ້າເລີຍດ້ວຍ ອັນຕົ້ມໜໍ່ໄມ້ກັບກະເພົາ ບໍ່ໄດ້ສູ່ກິນໄດ້ເນາະ. ເຂົາບອກແກ້ວ ເຂົາຕຽມເຂົ້ານອນບໍ່ແລ້ວພີ່ນ້ອງເອີຍ ເຂົາຫ້ອງໃຜຫ້ອງມັນ ບໍ່ແມ່ນເຂົານອນດອກ ເຂົາຫ້ອງໃຜຫ້ອງມັນ ລົມກັບລູກກັບເມຍໄປລະ. ເຈົ້ານີ້ກໍບໍ່ເກີນ 11 ໂມງນີ້ເນາະ ກອກໆໆ ກໍໄດ້. ໂດຍ ແຕ່ວ່າເບິ່ງມື້ນີ້ກໍທຳມະດາ ແຕ່ກໍບໍ່ໄດ້ເມື່ອຍ ຄືວັນນີ້ມັນຢາກເມົາລົດ ອັນແບບວ່າມັນວິນຫົວນະ ແບບຫູອື້ ແຕ່ກໍໄດ້ແດ່ແລ້ວ ມັນເອົາເປັນໂທລະສັບເດີ. ຫຶ ບໍ່ໄດ້ຮູ້ເມື່ອໃດ ຮູ້ເມື່ອບໍ່? ຫຶ ມັນໄດ້ຫຼັບແດ່ ບໍ່ໄດ້ຍິນຫຍັງເລີຍເຮົາອະ ເພາະວ່າບໍ່ຫຼິ້ນແບບບໍ່ໄດ້ ບາດນີ້ເຮົານອນບໍ່ຫຼັບເລີຍ. ແມ່ນ ມັນຮອດໂມງເຮົາບໍ່ຫຼິ້ນບໍ່ໄດ້. ໂອ້ຍ ຄືກັບເຮົາຫັ້ນແຫຼະ ເຮົາຕື່ນມາກໍຕ້ອງຈັບໂທລະສັບຄືກັນ. ນອນບໍ່ໄດ້ ບໍ່ຕື່ນເຊົ້າ ນອນໄວຕື່ນເຊົ້າ ແຕ່ກະ ກ່ອນຊິນອນບັດ ບາງເທື່ອກໍເບິ່ງຄລິບ ເບິ່ງໄປເລື້ອຍໆ ຄລິບນັ້ນຄລິບນີ້ ຄລິບເຫດການທີ່ເຫຼືອ ແລ້ວກໍຫັນມາເບິ່ງຄລິບເລື່ອງຫຼອນແລ້ວບັດ ກ່ອນຊິນອນຄູ່ມື້ມາ. ແຊບໆ ນອນເລີຍ ຄັບ ເຮົາຄື ບໍ່ ມາຍາວ ຂອງເຮົາມາຍາວ ເຮົາເປັນຄົນນອນໄວຢູ່ ແຕ່ວ່າມາເຈີມາໄທ 11 ໂມງພີ່ນ້ອງເອີຍ ຫຼັບໄປ ພໍເພິ່ນຍັງພາກັນໄປອອກຖ່າຍຄລິບຢູ່ບ້ານ ເພາະເພິ່ນຍັງໄປເຊົ້າໄດ້. ເຮົາຕະກີ້ຍັງເຊົ້າກວ່ານີ້ ແຕ່ວ່າຊ່ວງຜູ້ສາວມານຳນີ້ ຊ່ວຍບໍ່? ກໍຊ່ວຍຢູ່ ກໍ 11 ໂມງ 12 ໂມງ. ຕະກີ້ 9 ໂມງ 10 ໂມງກັນໄປແລ້ວບໍ່? 9 ໂມງຮອດແລ້ວ. 9 ໂມງ 9 ໂມງຮອດເຮືອນນ້ອງນ້ອຍແລ້ວ. ເຮືອນສາຍຟ້າແລ້ວ ຕະກີ້ກະ ເພາະວ່ານີ້ຖ້າຜູ້ສາວເພື່ອເພິ່ນອາບນ້ຳແຕ່ງໜ້າເດ້. ແມ່ນແລ້ວ ຜູ້ຍິງເນາະ ເອີ ຜູ້ຊາຍລະ ແລ້ວແຕ່ພໍ່ຍັງວ່າ ອັນ ໃຫ້ເຊົາເທື່ອລະ. ກໍຄື ກໍແຕ່ຊ່ວງຄືກັນ ສຳລັບຊ່ວງວຽກງານກໍອາດຈະເຊົາແດ່ ບາງຊ່ວງກໍໄປຊ່ວຍ ບາງເທື່ອບໍ່ຮູ້ຈັກທາງໄປກໍໄປຊ່ວຍ. ບາງເທື່ອລູກ ບາງມື້ກໍຄິດວ່າຢາກນອນແຕ່ເວັນ ແຕ່ວ່າລູກບໍ່ນອນຄືເກົ່າ ເຮັດຫຍັງບໍ່ໄດ້. ຄັນມີລູກກໍຊິຍາກໄປອີກລະດັບໜຶ່ງເນາະ. ເຮົາຍັງບໍ່ມີໄປສັງ ເຮົາເມື່ອຍໆ ໂອ້ ຕັ້ງໃຈຊິເມືອນອນຕາເວັນລະ ຄືເກົ່າ ບາງເທື່ອເຮົາຢາກນອນ ລູກເຮົາບໍ່ນອນ. ຄືເຮົາຍັງບໍ່ມີໄປສັງ ຢາກນອນກໍນອນ ຢາກເຮັດຫຍັງກໍເຮັດ. ວ່າຈັ່ງເວົ້າ ເຂົ້ານ້ຳກັບແມ່ກິນຊຸມື້ ແລ້ວກໍເສົາອາທິດບັດນີ້ ຖືວ່າຄືເສົາອາທິດປຶບ ຂ້ອຍຊິຕື່ນຊ່ວຍມື້ນີ້ ຄືເກົ່າບໍ່ຕື່ນ ຂ້ອຍລຸກ ລຸກບໍ່ໄດ້ໄປໂຮງຮຽນເດ້ ມັນຈະເປັນເຊົ້າ ມາອີກແລ້ວ. ອ້າວ ຕ້ອງເກງໃຈຮະ ບໍ່ ເຮີ້ຍ ກິນໂລດ ບໍ່ ເຮີ້ຍ ເກງໃຈ ເອົາ ໂອ້ ຈະເກງໃຈ. ບໍ່ ອີ່ມລະ ກິນນຳກັນ. ເຮົາກໍອີ່ມແລ້ວ. ກໍອີ່ມ ຂ້ອຍອີ່ມ ຢາຈ້ະ. ຢາກິນຈ້ະ. ເປັນຢ້ານນ້ອງບໍ່ໃຊ່ບໍ່ອີ່ມນະ. ບໍ່ ຫ້ອງກໍບໍ່ຖືຈະກວ້າງ ອີ່ມແລ້ວເບິດໄດ໋. ເບິດເລີຍ ເບິດເລີຍ ຄືລະ 200,000 ການນັ່ງບຽດກັນນີ້ ຫ້ອງບໍ່ແກ້ວນ້ອຍກວ່າອີກເນາະ. ແມ່ນ ຫ້ອງບໍ່ແກ້ວມັນບໍ່ຄືກັນ ແຕ່ວ່າ 200,000 ຄືກັນ. ລາຄາ ເຖິງລາຄາ ນອນນັ່ງບຽດກັນນີ້ແຫຼະພີ່ນ້ອງ ແຕ່ວ່າ ໃຊ່ໄໝ ແຕ່ວ່າຫ້ອງ 150,000 ທີ່ເຮົາມາມື້ນັ້ນນອນຢູ່ລອງຊານນະຄັກ ກວ້າງ ເບິດເທົ່ານັ້ນລະ 150,000 ຫ້ອງແອ. ມັນບໍ່ຄ່ອຍມີຄົນເຊົ່າເດ້ ລາຄາມັນຖືກ ກໍຫ້ອງມັນກໍບໍ່ຊິ ເພິ່ນເຮັດໃໝ່ແບບນີ້ ເພິ່ນເຮັດໃໝ່ ຈົນວ່າບໍ່ຢາກເຂົ້າເບິດແລ້ວເນາະ. ກໍທາງໃນມັນກໍໂອເຄ. ກໍຫ້ອງຫັ້ນກໍໂອເຄ ກໍກິນຜ້າແລ້ວກໍອັບຢູ່ແລ້ວ ມັນບໍ່ມີຄົນນອນ ລາວບໍ່ໄດ້ຊັກເດ້. ໂດຍ ມັນອັບເອງມັນນີ້ນະ ບໍ່ໄດ້ຊັກດົນມັນອັບເດ້. ແມງສາບຍັງມີຍ່ຽວໃສ່ ແຊບແຮງ. ເຂົ້າ ວ່າບໍ່ຫິວ ຄືຫິວ. ພີ່ນ້ອງເນາະ ຄືຕາມທີ່ເຮົາຢູ່ມາ ແລ້ວກໍຕາມທີ່ເຮົາເຫັນມາ ເມື່ອວານນີ້ກັບມື້ນີ້ເນາະ ສອງມື້ລະພີ່ນ້ອງ ສອງມື້ ມື້ໜຶ່ງກັບ ໜຶ່ງມື້ກັບ ຊຳວ່າໜຶ່ງມື້ຊະ ມັນມາ ຄ່ຳມື້ ຕາມທີ່ເຮົາເຫັນ ຕາມທີ່ເຮົາສັງເກດເບິ່ງ ເວລາເຮົາໄປຖ່າຍຄລິບນະ ສຽງແຊວໆຢູ່ ເພິ່ນມາມັດແຂນ ມື້ເຊົ້າຕົກແລງມາເພິ່ນກາງເຕັນ ແລ້ວກໍຊິມີຄົນມາຄົບມາງັນ ກໍຄືເວົ້າເປັນແປນໃນຕອນນີ້ ເພິ່ນບໍ່ມີ ເພິ່ນແບບວ່າເພິ່ນຍອມຮັບລະ ແບບເພິ່ນບໍ່ໄດ້ ເພິ່ນບໍ່ມີຫວັງລະພີ່ນ້ອງເອີຍ. ໝົດຫວັງ ເບິດຫວັງລະ ກໍຄື ຊິມີຢູ່ກໍ 10% ຊະ ແມ່ນແຫຼະ ແບບວ່າເພິ່ນໝັ້ນໃຈເນາະ ເພິ່ນວ່າ ຄືຕອນນີ້ເພິ່ນໝັ້ນໃຈແລ້ວວ່າລູກທັງຜູ້ຢູ່ໃນຖ້ຳນະບໍ່ລອດແລ້ວ. ກໍເລີຍຄົນຢູ່ໃນບ້ານໃນເມືອງເພິ່ນກໍຄຸຍກັນ ເພິ່ນກໍເອົາໂຕະເອົາເຕັນມາ ມາຄົບມາງັນ ພີ່ນ້ອງເນາະ ມາຄົບມາງັນ ຄັນແມ່ນບ້ານເຮົາກໍແມ່ນກິນທານ. ແມ່ນໆ ຄົບງັນ ພີ່ນ້ອງເນາະ ອັນນີ້ວ່າ ທາງພໍ່ປູ່ນ້ອງພອນຫັ້ນນະ ເປັນຄົນເວົ້າເອງເນາະ. ອັນນີ້ຄືເພິ່ນມາຄົບມາງັນເບິ່ງ ຫຼິ້ນໄພ້ຫຼິ້ນຫຍັງກັນ ເນື່ອງຈາກວ່າຮູ້ຢູ່ ຮູ້ດີຢູ່ແກ່ໃຈຢູ່ແລ້ວວ່າ ບໍ່ສາມາດໄດ້ລູກຊາຍກັບຄືນມາ. ຄອບຄົວສາວປິ່ນກໍຄືກັນ ຄືກັນ ອັນດຽວກັນ. ພໍສະນັ້ນ ແຕ່ບາງຄົນຊິວ່າເຂົ້າໄປແລ້ວ ເອົ້າ ຄືສຽງແຊວໆຢູ່ ຄືມີແຕ່ວ່າ ມີແຕ່ ຄືມີຫຼິ້ນກິນກັນ ບໍ່ແມ່ນນະພີ່ນ້ອງເອີຍ. ເພິ່ນມາຄຸກມາງັນ ຄືເພິ່ນຍອມຮັບຊະຕາກຳທີ່ລູກຊາຍເພິ່ນເຂົ້າໄປ ບໍ່ຮູ້ວ່າຊິຫວນກັບຄືນມາໄດ້ແລ້ວ ເພິ່ນຍອມຮັບຊະຕາກຳ. ແລ້ວບາງຄົນຊິເຂົ້າໃຈຜິດວ່າເພິ່ນມາຄຸກມາງັນ ມາຫຼິ້ນມາກິນ ບໍ່ແມ່ນນະພີ່ນ້ອງ. ແຕ່ທີ່ເຂົ້າໃຈຜິດວ່າ ແລ້ວກະເນາະ ສ່ວນເລື່ອງການຊ່ວຍເຫຼືອກະຕາມທີ່ທີມງານເຮົາຄຸຍກັນ ທັງບໍ່ຕຽງຄຸຍກັບບ່າວຍາວ ຄືໃນຄລິບນີ້ພີ່ນ້ອງເນາະ ກະບໍ່ຮູ້ວ່າເຮົາຊິຊ່ອຍໄດ້ສ່ຳໃດເນາະ ແຕ່ຮູ້ແຕ່ວ່າຕອນນີ້ນີ້ມັນເລື່ອງດິນເລື່ອງດອນຍັງບໍ່ໄດ້ຕົກບໍ່ໄດ້ແຕກເນາະ ຖ້າມັນຕົກ ຖ້າບໍ່ຕົກບໍ່ແຕກອີ່ຫຍັງກະປະມານອີກອາທິດໜຶ່ງ ຊຸມເຮົາກະຊິເມືອ ຖ້າບໍ່ມີຫຍັງພີ່ນ້ອງເອີຍເນາະ ກະຊິຢູ່ເບິ່ງຈັກອາທິດໜຶ່ງ ແຕ່ຖ້າວ່າມີຫຍັງການເຄື່ອນໄຫວ ມີແນວອີ່ຫຍັງເຮົາກະຊິຢູ່ດົນເຕີບ ແລະ ສ່ວນເງິນເນາະ ຊິເຮັດເຮືອນເຮັດຊານນ້ອງເພິ່ນນະມາແຕ່ໃສ ກະຖ້າບໍ່ມີຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍເຂົ້າມາ ກະຊິເອົາເງິນຈຳນວນທີ່ນ້ອງເພິ່ນໄດ້ຈາກຊ່ວຍເຫຼືອມາຫັ້ນແຫຼະ ມາເຮັດສ້າງໃຫ້ນ້ອງເພິ່ນເອງ. ຍົກຕົວຢ່າງກະຄືເຮົາ ນ້ອງເພິ່ນນີ້ເຫັນເຈ້ນ້ອງມາມອບໃຫ້ 130 ເນາະ 130 ລ້ານ ກະເອົາຕົວ 30 ລ້ານນະ ເອົາມາບູລະນະເຮືອນຊານ. ແມ່ນ. ເຮັດເຮືອນເຮັດຊານພີ່ນ້ອງ. ຄືອັນເພິ່ນເວົ້າເອງຫັ້ນນະພີ່ນ້ອງ ວ່າເພິ່ນກະຊິເອົາປາຍມັນນະມາສ້ອມແຊມເຮືອນ. ແມ່ນ. ແລ້ວທີມງານກະເລີຍວ່າປຶກສາກັນວ່າ ຄັນວ່ານັ້ນກະໂອເຄເນາະ ໃຫ້ເຈົ້າ ເພິ່ນກະວ່າ ແລະ ສ່ວນທີ່ເຫຼືອລາວຊິເອົາໄວ້ຫຍັງ ລາວກະເອົາໄວ້ຊື້ຢູ່ຊື້ກິນ ລ້ຽງລູກລ້ຽງເຕົ້າໃນອະນາຄົດຫັ້ນແຫຼະພີ່ນ້ອງ. ແມ່ນ. ເພາະວ່າຕໍ່ໄປລາວແຮ່ງຊິລຳບາກ ລຳບາກຄືແບບໃດ ລຳບາກຜົວກະບໍ່ມີເນາະ ໂຕຜົວບໍ່ມີນີ້ແຫຼະພີ່ນ້ອງ ລາວຕ້ອງໄດ້ມາຫາກິນເອງຢູ່ແລ້ວຕໍ່ໄປນະພີ່ນ້ອງເນາະ. ຖາມວ່າເງິນ 100 ລ້ານນີ້ມັນໜ້ອຍບໍ່ພີ່ນ້ອງ? ກະບໍ່ໜ້ອຍ. ຖາມວ່າມັນຫຼາຍບໍ່? ບໍ່ຫຼາຍພີ່ນ້ອງເນາະ. ໃຊ້ຈ່າຍດີກິນດີໆນີ້ ເດືອນໜຶ່ງສອງເດືອນເບິດພີ່ນ້ອງ. ຄັນບໍ່ເຮັດບໍ່ຫາ ຄັນບໍ່ເຮັດບໍ່ຫານີ້ເບິດເດ້ພີ່ນ້ອງເນາະ. ເງິນ 100 ລ້ານນີ້ກະ ຄັນເປັນເງິນໄທກະປະມານແສນກວ່າບາດ. ແມ່ນ. ແສນກວ່າບາດ. ມັນບໍ່ແມ່ນວ່າບໍ່ຍາວນັ້ນແຕ່ນີ້ເນາະ ບໍ່ໜ້ອຍແລ້ວກະບໍ່ຫຼາຍເນາະ. ຖາມວ່າໜ້ອຍບໍ່ ກະບໍ່ໜ້ອຍ ຖາມວ່າຫຼາຍບໍ່ ກະບໍ່ຫຼາຍພີ່ນ້ອງເອີຍ. ສະເພາະຊື້ຢູ່ຊື້ກິນເດືອນສອງເດືອນບໍ່ພໍພີ່ນ້ອງເນາະ. ລ້ຽງລູກລ້ຽງເຕົ້າ ຄ່ານົມຂະໜົມອີກພີ່ນ້ອງເອີຍ. ຄັນຄົນຟຸມເຟືອຍແດ່ກະເນາະ ໂອ້ຍ ໂອ້ ພີ່ນ້ອງເນາະ. ດຽວບາງຄົນຊິວ່າ ເອົ້າ ເງິນ 100 ລ້ານບໍ່ແມ່ນໜ້ອຍ ຄືເບິດໄປ ບໍ່ແມ່ນເດ້ພີ່ນ້ອງເນາະ. ລອງຄິດທົບທວນເບິ່ງ ໂອ້ ພໍດຽວເບິດພີ່ນ້ອງເອີຍ. ຂະໜາດເຮົາໃຊ້ຈ່າຍບໍ່ມັກບໍ່ແຕ່ມື້ນີ້ກະປາດ ປະມານນັ້ນແຫຼະພີ່ນ້ອງເອີຍ. ທາງເຮົາຄຸຍກັນກະວ່າ ຖ້າມີແນວຊ່ອຍໄດ້ກະພໍຊ່ອຍກັນໄປເນາະ ຊ່ອຍເງິນບໍ່ໄດ້ກະຊ່ອຍເຫື່ອຊ່ອຍແຮງນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ. ສ້ອມແຊມເຮືອນເພິ່ນ ສ້ອມແຊມເຮືອນຊານນ້ອງເພິ່ນ. ພໍເຮັດໄດ້ກະເຮັດເນາະ ກະຊິຊ່ອຍໃຫ້ເຕັມທີ່ເນາະພີ່ນ້ອງ. ບໍ່ແມ່ນເລື່ອງເງິນເລື່ອງຄຳ ກະຊ່ອຍເຫື່ອຊ່ອຍແຮງເຮົານີ້ແຫຼະເນາະ. ແຕ່ຖ້າມີໃຜຢາກຊ່ອຍນ້ອງເພິ່ນກະຕິດຕໍ່ສອບຖາມມາໄດ້ເນາະ. ສ່ວນທາງເຟສບຸກນີ້ນ້ອງເພິ່ນບໍ່ໃຫ້ ເພາະວ່າມັນມີການປອມແປງຫຼາຍ. ມັນມີການປອມແປງ ມີມິດສາຊີບສວຍໂອກາດເຂົ້າມາພີ່ນ້ອງເນາະ. ອາດຈະຕິດຕໍ່ກະແມ່ນທາງເບີວັອດແອັບພີ່ນ້ອງເອີຍເນາະ ໄດ້ຢູ່. ຕິດຕໍ່ທາງວັອດແອັບອີ່ຫຍັງເຂົ້າມາໄດ້. ແຕ່ເປັນເຟສເປັນບຸກນີ້ນ້ອງເພິ່ນບໍ່ໃຫ້ພີ່ນ້ອງ. ກະຖືວ່າເຫັນດີກັບນ້ອງເພິ່ນຢູ່ແລ້ວ ກະຄືຢູ່ ເພາະວ່າກະຄືເຫັນຂ່າວວານນີ້ແຫຼະເນາະ ມັນກະປອມແປງໄປຫຼາຍນະ. ໂດຍ. ມິດສາຊີບກະເພິ່ນບໍ່ໄດ້ວ່າອີ່ຕົນສົງສານນະ ເພິ່ນສວຍໂອກາດໄດ໋ ເພິ່ນບໍ່ໄດ້ສົນໃຈໄດ໋. ພລິກວິກິດໃຫ້ເປັນໂອກາດເລີຍ. ພລິກວິກິດໃຫ້ເປັນໂອກາດເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ທາງບ່າວຍາວກັບນ້ອງພັດໄຊກະມາດ້ວຍຈິດດ້ວຍໃຈ ຄື ໂດຍ ແຕ່ລະເດືອນບ່າວຍາວກະແທບວ່າບໍ່ກຸ້ມເລີຍພີ່ນ້ອງ ຄ່ານົມລູກນົມເຕົ້າ ຄ່າຢູ່ຄ່າກິນເນາະ. ໂອ້ ຄັນຫາບໍ່ມີລູກກະຍັງ ຄືຮູ້ກັນຢູ່ພີ່ນ້ອງເນາະ. ບ່າວຍາວນີ້ໜັກນຳລູກ ໜັກນຳລູກ ນຳທັງລູກນີ້ແຫຼະພີ່ນ້ອງ ຈຸດໜັກໆເລີຍ. ແລ້ວກະໃນເຮືອນໃນຊານກະຄ່ອນຂ້າງຈະຮັບຜິດຊອບຫຼາຍເນາະ. ກະພໍເຂົ້າໃຈຢູ່ ທາງນ້ອງເພິ່ນກະມາກະບໍ່ໄດ້ມີເງິນມີຄຳເລີຍພີ່ນ້ອງ. ໂດຍ. ມາດ້ວຍຈິດດ້ວຍໃຈຫັ້ນແຫຼະ. ເຮົາມາເຮັດຫຍັງ ເຮົາໄດ້ຕອງໃດກະ ເຮົາກະໄດ້ຈາກຄ່າເງິນຄ່າໂຄສະນາຈາກຢູທູບຫັ້ນແຫຼະພີ່ນ້ອງ. ພີ່ນ້ອງກະຄືຊິພໍຮູ້ກັນດີເນາະ. ລື່ອງນີ້ນະພີ່ນ້ອງ ກໍໄດ້ບໍ່ຫຼວງບໍ່ຫຼາຍ ກໍຂຶ້ນຢູ່ກັບຍອດວິວເຮົາພີ່ນ້ອງເນາະ. ຖ້າຍອດວິວເຮົາຂຶ້ນສັກຫຼັກໝື່ນສອງໝື່ນນີ້ກໍພໍໄດ້ຊື້ຢູ່ຊື້ກິນກຸ້ມຄອບຄົວຢູ່ພີ່ນ້ອງ. ແມ່ນ. ຖ້າຫຼັກພັນສອງພັນນີ້ກໍບໍ່ຢາກກຸ້ມແຫຼະພີ່ນ້ອງ ເວົ້າກັນຕົງໆນີ້ແຫຼະເນາະ. ກໍອີ່ລະອີ່ເລື່ອງໄປກໍບໍ່ລອດແຫຼະ. ແມ່ນ ຄືເຮົາມານີ້ກໍບໍ່ແມ່ນວ່າຄລິບກໍຊິໄດ້ພີ່ນ້ອງ ກໍແລ້ວແຕ່ເນາະ ແລ້ວແຕ່ບາງຄລິບ. ແມ່ນ. ຄລິບຫຼັກພັນ ຫຼັກຮ້ອຍກໍມີພີ່ນ້ອງເອີຍ. ມານີ້ກໍບໍ່ແມ່ນວ່າບໍ່ມີຄ່າໃຊ້ຈ່າຍເດ້ພີ່ນ້ອງ ຄ່າໃຊ້ຈ່າຍນີ້ຫຼາຍ ຫຼາຍກວ່າຢູ່ບ້ານແຮງ. ມີຫຼາຍກວ່າ. ຄືນ້ອງວັດໄຊຖືມານີ້ກໍຖືມາ 2 ລ້ານ ໃຊ້ມາຈັກມື້ ສອງສາມມື້ໜຶ່ງເນາະ. ກໍຄືນ້ອງຖາມວ່າ ອ້າຍຖືມາເທົ່າໃດເນາະ? ໂດຍ. ອ້າຍຖືມາ 2 ລ້ານຄືກັນນະ. ມັນເບິ່ງ ອາດຊິເບິ່ງກ່ອນວ່າມັນຊິກຸ້ມບໍ່ມື້ອື່ນນີ້. ຄັນບໍ່ກຸ້ມກໍແມ່ນເທົ່າໃດ ຈຳເປັນແຫຼະພີ່ນ້ອງເອີຍ. ຈະໄດ້ຢືມ ຢືມໃຜຕິ? ຢືມໃຜກໍໄດ້. ຊິຢືມບ່າວນິວ. ເຈົ້າບໍ່? ຢືມໄປເດີບ່າວນິວເດີ ເບິ່ງຄລິບນີ້ກໍເດີ ໂອນມາໃຫ້ແດ່ເດີ. ຈັກບ່າວນິວກັບບ່າວບີ້ຫັ້ນແຫຼະ ໄດ້ຈະມີໝູ່ສ່ຳນັ້ນ. ມີໝູ່ສ່ຳນັ້ນກໍຢືມສ່ຳນັ້ນແຫຼະ. ຢ່າງມາຍາກ ມາຍາກກໍບໍ່ມີຕິ. ເດີ ໜຶ່ງ ສອງ ສາມ ໄດ້ເງິນ 320,000. ເບິດມື້ ບໍ່ພໍ ຈ່າຍຄ່າຫ້ອງກໍໄປແລ້ວ. ກໍກິນເຮົາອີກເດ້ ໄປມັດແຂນນ້ອງເພິ່ນອີກ. ແມ່ນ. ຢາວ ເພາະວ່າເພິ່ນຢາວເພິ່ນ ຫັ້ນແຫຼະ. ຄືກັນນັ້ນແຫຼະ ເຮົາກໍໄດ້ເງິນສອງສາມແສນໜຶ່ງພີ່ນ້ອງເອີຍ. 2 ລ້ານນີ້ເທົ່າໃດ? ປະມານຈັກພັນ? 3,000 ບາດ. 2 ລ້ານນະ? 3,000 ບາດ. ນີ້ຄືເຮົາປະຢັດສຸດໆເລີຍພີ່ນ້ອງເອີຍ. ຄືຖ້າຖາມວ່າຢູ່ບ້ານນີ້ ສົມມຸດວ່າເຮົາໄປຖ່າຍງານຢູ່ແຖວເຮືອນນີ້ ກໍຊິປະຢັດກວ່ານີ້. 2 ລ້ານນີ້ ເຮົາຫາໄດ້ຢູ່ປະມານ 10 ມື້ 10 ປາຍມື້. ປະຢັດສຸດ ແລ້ວກໍກັບໄດ້ທັງບ່າວຕຽງເພິ່ນແດ່ເນາະ ເພິ່ນກໍໃຈກວ້າງໃຈຂວາງ ກໍລວມທັງຄ່ານ້ຳມູກນ້ຳມັນເນາະ. ໂອ້ ຄະແນນວ່າ ທັງອ້າຍ ທັງບ່າວຕຽງເພິ່ນກໍບໍ່ໄດ້ຮ້ອງຂໍນຳ ແລ້ວກໍຄ່າຢູ່ຄ່າກິນນີ້ກໍເພິ່ນກໍຄ່ອນຂ້າງຈະອອກຫຼາຍກວ່າເຮົາ ຫຼາຍເທົ່າເນາະ. ແທບຊິວ່າທຸກຢ່າງເລີຍເນາະ. ແມ່ນ. ສົມມຸດວ່າລາວໃຫ້ອອກຄ່ານ້ຳມັນຊ່ອຍນັ້ນນີ້ ໂອ້ຍ ແຮງຊິໜັກ ແຮງໜັກພີ່ນ້ອງເນາະ. ນ້ຳມັນນີ້ບໍ່ແມ່ນ ສົມມຸດວ່າຫານກັນນີ້ກໍແມ່ນຄົນສອງພຸ້ນແຫຼະ ຫຼັກລ້ານ 2 ລ້ານພຸ້ນແຫຼະເນາະ. ເຮົາເມືອພີ່ນ້ອງເນາະ ກໍຄ່າຢູ່ຄ່າກິນ ລາວກໍຮັບຜິດຊອບໜັກກວ່າເຮົາເນາະພີ່ນ້ອງເອີຍ. ແຕ່ກໍເຮັດໄດ້ ເພາະວ່າເຮົາບໍ່ມີເດ້ພີ່ນ້ອງເນາະ. ເອີ ລາວກໍຮູ້ພີ່ນ້ອງເນາະ. ລາວກໍຮູ້ວ່າເຮົາບໍ່ມີນະ ກໍເລີຍ ຂອບອົກຂອບໃຈຫຼາຍໆເນາະ ພີ່ນ້ອງເອີຍ. ກໍຢ່າແຫຼະເນາະ ມີແຕ່ຢູ່ດີມີແຮງພີ່ນ້ອງເອີຍ. ຈົບຄລິບ ປິດຄລິບ ກິນເຂົ້າກິນນ້ຳນຳກັນ ແລ້ວກໍອາບນ້ຳນອນພີ່ນ້ອງ. ນອນແລ້ວ ບັດນີ້ອີ່ມແລ້ວພີ່ນ້ອງເອີຍ. ເຮົາກໍ ຄືເຮົາມານີ້ ເຮົາກໍມາດ້ວຍຈິດດ້ວຍໃຈແຫຼະ ແມ່ນ ພີ່ນ້ອງເອີຍເນາະ. ກໍບໍ່ໄດ້ຫວັງວ່າຈະມາກອບໂກຍເອົາຫຍັງມາກມາຍຢູ່ແລ້ວພີ່ນ້ອງເອີຍເນາະ. ເຮົາໄດ້ສ່ຳໃດເຮົາກໍເອົາສ່ຳນັ້ນ ຊ່ອຍຄົນໄປນຳ ກໍໄດ້ບຸນໄປນຳ ແລ້ວກໍໄດ້ເງິນຈາກໂຄສະນາເຮົາບໍ່ໜ້ອຍ ໄດ້ບໍ່ຫຼາຍກໍຢ່າມັນພີ່ນ້ອງເນາະ. ຄຳໄດ້ກໍເປັນການດີຂອງເຮົາ ບຸນເຮົາຊະພີ່ນ້ອງ. ແມ່ນ ຢ່າງໜ້ອຍເຮົາກໍເຕັມໃຈມາພີ່ນ້ອງເນາະ ມາດ້ວຍຈິດດ້ວຍໃຈ. ບໍ່ໄດ້ມີໃຜບັງຄັບເຮົາມາເນາະ. ໃຈເພິ່ນຊິວ່າ ໂອ້ຍ ບໍ່ມີກໍມາຫຍັງນັ້ນນີ້. ແມ່ນ. ຢາກມາ ຍ້ອນວ່າຢາກມາຊ່ອຍເພິ່ນນີ້ແຫຼະພີ່ນ້ອງເອີຍ. ບາງເທື່ອເນາະ ເຮົາບໍ່ໄດ້ເດ້ ບາງເທື່ອບຸນກຸສົນພີ່ນ້ອງ ມັນກ່ຽວ. ມີຜູ້ໃຫຍ່ຢາກໃຫ້ເປັນສະພານບຸນໃຫ້ກໍມີ. ແມ່ນ ແມ່ນ. ຜູ້ເພິ່ນຢາກຊ່ອຍແບບ ເອົ້າ ຊ່ອຍທັງຫຼາຍຜູ້ວ່າ. ໂດຍ. ໄປຊະເນາະ ຢູ່ດີມີແຮງ. ໂດຍ ໂດຍ. ຂອບຄຸນຫຼາຍໆເດີ ຝາກກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ພີ່ນ້ອງບໍ່ເບິ່ງກໍກົດຖິ້ມໄວ້ຊື່ໆກໍໄດ້ພີ່ນ້ອງເນາະ. ດິກໄລກໍເອົາສຽງລົງພີ່ນ້ອງ. ບໍ່ຢາກເຫັນພາບກໍຈໍປິດໄວ້ ແລ້ວກໍເປີດສຽງເນາະ. ເອົາ ຢູ່ດີມີແຮງ ສະບາຍດີ. ໂດຍ ບາຍເນາະ ສະບາຍດີເດີ ເດີ ຢູ່ດີມີແຮງ. ໂດຍ. ໄປນອນກ່ອນເນາະ ບໍ່ໃສ່ກໍໄດ້. ແມ່ນບໍ່? ນອນກ່ອນ.